ຄລິບນີ້ສຳລັບນັກຮຽນທີ່ວ່າບໍ່ໄດ້ມາຮຽນໃນອັນຊ່ວງທີ່ວ່າເຮົາກຳລັງຈະສ້າງວິດີໂອເນາະ, ກໍຄືວ່າເຮົາໄດ້ໃຊ້ພຣອມໃນການເຮັດຮູບພາບ ເຮັດໂປສເຕີ ເຮັດຫຍັງຕ່າງໆ. ດຽວຄັນວ່າຜູ້ໃດບໍ່ທັນກໍສາມາດທີ່ຈະເບິ່ງຄລິບນີ້ ຫຼືວ່າເບິ່ງເຮັດຕາມກໍໄດ້ເນາະ, ເພາະວ່າບົດຮຽນຫຍັງຕ່າງໆໄດ້ດຣອບໄວ້ໃນກຸ່ມຮຽບຮ້ອຍແລ້ວ. ນີ້ແມ່ນໄຟລ໌ເນາະ ທີ່ວ່າອາຈານໄດ້ສົ່ງໄວ້ໃຫ້ແລ້ວເນາະ. ອັນນີ້ແມ່ນສຳລັບຜູ້ຍິງ, ອັນນີ້ແມ່ນສຳລັບຜູ້ຊາຍເນາະ, ອັນນີ້ແມ່ນສຳລັບຜູ້ຊາຍ. ກໍຄືເປີດເຂົ້າມາຈະເປັນລັກສະນະແບບນີ້ເນາະ, ເປັນ Microsoft Word. ເຮົາສາມາດທີ່ຈະກັອບໄປນຳໃຊ້ໄດ້ເລີຍ. ແຕ່ຖ້າວ່າເປັນຜູ້ຍິງກໍແມ່ນພຣອມສຳລັບຜູ້ຍິງໂຕນີ້. ທຸກຢ່າງນີ້ແມ່ນເຮົາມີແຕ່ກັອບມາໃຊ້ເນາະ. ສຳຄັນລະແມ່ນວ່າເຮົາຈະເລືອກ AI ໂຕໃດເພື່ອມາຊ່ວຍເຮົາໃນການເຮັດຮູບພາບອີ່ຫຍັງຕ່າງໆ. ໂອເຄ ສົມມຸດວ່າເລືອກເປັນຮູບທີສາມເນາະ, ຜູ້ຊາຍເນາະ ຫຼືວ່າຜູ້ຍິງອີ່ຫຍັງກໍເລືອກຕາມນີ້ເລີຍເນາະ. ມີແຕ່ກັອບປີ້ເນາະ, ທາສີເອົາ Microsoft Word ນີ້ເນາະ, ກັອບປີ້ເອົາ, ກັອບປີ້ເອົາສະເພາະແຕ່ວ່າໂຕທີ່ເຮົາຕ້ອງການເນາະ, ຮູບໂຕນີ້. ຈາກນັ້ນຄລິກຂວາ ແລ້ວເລືອກກັອບປີ້. ໂອເຄ ຈາກນັ້ນກໍມາເຂົ້າສູ່ AI ຂອງເຮົາເນາະ ທີ່ວ່າເຮົາເລືອກທີ່ຈະໃຊ້ເນາະ, ຊິໃຊ້ ChatGPT ກໍໄດ້ ຫຼືວ່າຊິໃຊ້ Gemini ກໍໄດ້ເນາະ. ໂຕນີ້ຄລິກໃສ່ Gmail. ຫຼັງຈາກນັ້ນມາເລື່ອນໃສ່ປຸ່ມທີ່ຄຳວ່າ Gemini. ໂອເຄ ອັນໃນນັກຮຽນໃນຫ້ອງກໍຄືຊິເຂົ້າໃຈດີເນາະ, ໃນເຂົ້າໜ້າຕ່າງໂຕນີ້ກໍຄືຊິບໍ່ຍາກ. ສຳຄັນລະແມ່ນຂັ້ນຕອນການອັບໂຫຼດຮູບຫັ້ນເນາະ ເພື່ອເຮົາຊິສ້າງ. ກ່ອນອື່ນເບິດກໍແມ່ນໃຫ້ເຮົາມາຄລິກ Paste ເນາະ, ຄຳສັ່ງພຣອມເຮົາຫັ້ນວາງໃສ່ໂຕບລັອກນີ້. ຫຼັງຈາກນັ້ນໄປເລືອກຮູບທີ່ເຮົາຖ່າຍເຊລຟີຂອງຕົວເອງເນາະ, ຄລິກໃສ່ໝາຍບວກນີ້ເນາະ, ຄລິກໃສ່ໝາຍບວກປັບ, ຈາກນັ້ນເລື່ອນມາໃສ່ຄຳວ່າ Upload File. ສ້າງທຸກຄັ້ງຢ່າລືມໃສ່ຄຳວ່າອັນ Create Image ເນາະ, ບ່ອນນີ້ເນາະ ເປັນບ່ອນສຳຄັນ ກໍຄືວ່າມັນຈະສ້າງຮູບໃຫ້ເຮົາເນາະ. ຢ່າລືມເດ້ເນາະບ່ອນນີ້, ຖ້າວ່າລືມບ່ອນນີ້ມັນຈະເປັນຄຳເວົ້າເນາະ, ມັນຈະບໍ່ເຮັດຮູບໃຫ້ເຮົາ. Create Image ເນາະ ໂຕນີ້. ໂອເຄ ຖືວ່າສຳເລັດຮຽບຮ້ອຍເນາະ ໂຕນີ້ໃນການ ເຂົາເອີ້ນວ່ານຳໃຊ້ພຣອມ ແລ້ວກະເອົາມາເຮັດເປັນຮູບເນາະ, ຮູບເຮົາຊິຖ່າຍມາງາມ ຫຼືວ່າບໍ່ງາມຈັ່ງໃດເນາະ ກໍຂຶ້ນນຳພຣອມຂອງເຮົາໃນການນຳໃຊ້. ໂຕນີ້ກໍຖືວ່າສຳເລັດຮຽບຮ້ອຍໃນການນຳໃຊ້. ນອກນັ້ນກໍຍັງມີ ChatGPT ກໍສາມາດເຮັດໄດ້ເຊັ່ນກັນ. ດຽວມາເບິ່ງ ChatGPT ເລີຍ. ໂອເຄ ພິມໃສ່ວ່າ ChatGPT ເນາະ ແລ້ວກໍລັອກອິນ ທີ່ອາຈານເຄີຍບອກ ກໍຄືແມ່ນຕ້ອງເຂົ້າອີເມວກ່ອນ, ຫຼັງຈາກນັ້ນມັນຈະເຂົ້າມາບາດດຽວເລີຍແນວນີ້ເນາະ, ເຮົາຈະບໍ່ໄດ້ລັອກອິນອີ່ຫຍັງຕ່າງໆ. ສຳລັບ ChatGPT ເຊັ່ນດຽວກັນເນາະ, ກໍຄືເອົາຄຳສັ່ງມາວາງໄວ້ປຶບ ແນວນີ້ເນາະ, ຄຳສັ່ງມາວາງໄວ້. ໂອເຄ ແລ້ວລະຢູ່ນີ້ລະແມ່ນເຮົາຕ້ອງກົດໃສ່ປຸ່ມບວກເນາະ, ປຸ່ມບວກຢູ່ນີ້ ນີ້ ຫົວມັນນີ້ ຄລິກໃສ່ປັບ, ຈາກນັ້ນເລື່ອນໃສ່ຄຳວ່າ Attach File ເນາະ, ກໍຄືໄປຄືເກົ່າເນາະ, ໄປຊອກຮູບ ຮູບຂອງເຮົາຫັ້ນເອົາມາໃສ່. ໂອເຄ Picture ເນາະ, ເຮົາໂຫຼດມາໄວ້ໃສບໍ່ເນາະ, ຮູບເຮົາຕ່າງໆ ທີ່ວ່າເຮົາເຊລຟີຢູ່ໃສກໍໄດ້ເນາະ, ເຊລຟີບໍ່ຈຳເປັນຕ້ອງແມ່ນຮູບຫຼັກການອີ່ຫຍັງຈັ່ງຊີ້ກໍໄດ້, ຂໍແຕ່ວ່າເປັນຮູບໜ້າຊື່ໆ ກໍສາມາດເຮັດໄດ້. ຫຼັງຈາກນັ້ນຢູ່ບ່ອນສຳຄັນກໍຄືເກົ່າເນາະ, ແບບດຽວກັນ ກໍຄືມາຄລິກໃສ່ຢູ່ບ່ອນບວກນີ້. ໂອເຄ ກໍຈະເຫັນວ່າ Create Image ເນາະ, ຕົວນີ້ເນາະ Create Image, ເຮົາກໍຄລິກໃສ່ Create Image ເລີຍ. ໂອເຄ ປຶບ ປຶບ ຖືວ່າລຽບຮ້ອຍເນາະ, ເຮົາຄລິກໃສ່ Create Image ຈາກນັ້ນກໍມີແຕ່ສັ່ງເລີຍເນາະ, ຢູ່ໃນ ChatGPT ກໍສາມາດທີ່ຈະເຮັດໄດ້ຄືກັນນີ້ເນາະ, ມັນກໍສ້າງຮູບຂຶ້ນມາໃຫ້ເຮົາເຊັ່ນດຽວກັນ. ໂອເຄ ສຳລັບ ChatGPT ນີ້ກໍຖືວ່າສຳເລັດເນາະ, ມີແຕ່ວ່າເຮົາມັກແບບໃດເນາະ, ChatGPT ກໍຈະໄດ້ໜ້າແນວນີ້ເນາະ, ສຳລັບ Gemini ກໍຈະໄດ້ໜ້າແນວນີ້, ບໍ່ມີຫຍັງຕ່າງກັນຫຼາຍເນາະ, ແຕ່ວ່າສອງແອັບນີ້ສາມາດເຮັດໄດ້ຄືກັນ, ບໍ່ມີຫຍັງຕ່າງກັນເລີຍ. ກໍເວົ້າແຕ່ເຄຣດິດໂຕໃດເຮົາເຫຼືອຫຼາຍ ເຮົາກໍໃຊ້ໂຕນັ້ນເນາະ, ຖ້າວ່າໂຕໃດເຮົາບໍ່ຄ່ອຍໄດ້ໃຊ້ ກໍສາມາດນຳໃຊ້ແອັບໂຕນັ້ນໄດ້ເລີຍ. ຄລິບນີ້ກໍຖືວ່າຍາວແດ່ເນາະ, ສຳລັບນັກຮຽນຜູ້ທີ່ວ່າບໍ່ໄດ້ມາຮຽນຢູ່ໃນຫ້ອງເນາະ, ກໍສາມາດເບິ່ງຄລິບເບິ່ງຫຍັງນີ້ໄດ້ເນາະ, ອາຈານລົງໃຫ້ທັງສອງສາມຊ່ອງທາງເລີຍເນາະ, ກໍມີ TikTok Facebook ແລ້ວກໍ YouTube ເນາະ, ເລືອກເບິ່ງໄດ້ເລີຍ. ບາງຄົນອາດຈະມັກໄປເບື້ອງ Facebook ຫຼືວ່າ YouTube ຫຼາຍກວ່າເນາະ, ສຳລັບ TikTok ນີ້ແມ່ນເດັກນ້ອຍໄວລຸ້ນເຂົາເຈົ້າກໍຈະເບິ່ງໂຕນີ້ຫຼາຍ, ສະນັ້ນກໍແລ້ວແຕ່ວ່າເຮົາຈະເລືອກເບິ່ງຊ່ອງທາງໃດ, ສາມາດເຮັດຕາມໄດ້ ຫຼືຖ້າວ່າບໍ່ໄດ້ມາເນາະ ກໍສາມາດມາໄວຕື່ມໜ້ອຍໜຶ່ງ, ອາຈານກໍຈະຣີວິວໃຫ້ຄືນ. ສຳລັບຄລິບນີ້ຂໍຂອບໃຈ.